ສູນຄະນິດຄິດໄວ ຫຼື Smart Match ໄດ້ວາງສອງເປົ້າໝາຍ ເພື່ອພັດທະນາຄວາມສາມາດດ້ານການຄິດໄດເລກຂອງເດັກໃນສາທາລະນະລັດປະຊາທິປະໄຕປະຊາຊົນລາວ. ທ່ານ ສຸລະໄຊ ຈົງຈິດໄພສານ ຜູ້ອຳນວຍການສູນຄະນິດຄິດໄວ Smart Match ໄດ້ກ່າວວ່າ ນັບແຕ່ມື້ສ້າງຕັ້ງສູນຄະນິດຄິດໄວ Smart Match ພະແນກສຶກສາທິການ ແລະ ກິລານະຄອນຫຼວງວຽງຈັນ ໃນປີ 2013 ມາເຖິງປັດຈຸບັນເຫັນວ່າມີການເຕີບໃຫຍ່ຂະຫຍາຍຕົວຂຶ້ນ, ໂດຍສະເພາະສູນທີ່ມີຈຳນວນເພີ່ມຂຶ້ນເຖິງ 13 ສູນຄື ສູນບ້ານໂພນທັນ, ສູນຈອມເພັດ, ສູນນາເລົ່າ, ສູນດົງໂດກ, ສູນໜອງບອນ, ສູນທົ່ງຂັນຄຳ, ສູນໂພນຕ້ອງ, ສູນໄອເຕັກມໍຊັ້ນ 4, ສູນປາກເຊ, ສູນປາກຊັນ, ສູນໂພນໂຮງ, ສູນຫຼວງພະບາງ ແລະ ສູນຫຼວງນ້ຳທາ. ສຳລັບຫຼັກສູດການຄິດໄລ່ Smart Match ເປັນຄະນິດສາດທາງເລືອກແນວໃໝ່ ໂດຍການສ້າງພາບຈິນຕະນາການ ໂດຍໃຊ້ລູກຄິດໃນການຄິດໄລ່ ເພື່ອພັດທະນາສັກກະຍະພາບທາງສະໝອງ ທີ່ຊ່ວຍສົ່ງເສີມໃຫ້ຜູ້ຮຽນມີສະມາທິຕໍ່ການຝຶກປະສາດສຳຜັດດ້ານການຄິດ, ດ້ານການເຄື່ອນໄຫວ ແລະ ການຟັງ, ພ້ອມທັງສົ່ງຜົນໃຫ້ການຮຽນດີຂຶ້ນ, ໂດຍສະເພາະວິຊາຄະນິດສາດ ແລະ ວິທະຍາສາດ ເປັນຕົ້ນ. ສຳລັບຫຼັກສູດການຮຽນແມ່ນໄດ້ແບ່ງອອກເປັນແຕ່ລະລຸ້ນຄື 5 ຫາ 7 ປີ, 7 ຫາ 9 ປີ, 9 ຫາ 11 ປີ ແລະ 11 ຫາ 15 ປີ. ຫຼັກສູດການຮຽນປະກອບມີ 11 ລະດັບ, ມີຫ້າຊຸດຮຽນຄື ການນັບດ້ວຍມື, ການນັບດ້ວຍລູກຄິດ, ການສ້າງຈິນຕະນາການ, ການຄູນ ແລະ ການຫານ. ຕໍ່ກັບຜົນຕອບຮັບ ແລະ ຄວາມຮຽກຮ້ອງຕ້ອງການຂອງສັງຄົມ, ທ່ານ ສຸລະໄຊ ຈົງຈິດໄພສານ ຈຶ່ງໄດ້ມີການວາງແຜນສອງເປົ້າໝາຍຕໍ່ໜ້າຄື ເປົ້າໝາຍທີໜຶ່ງ ແມ່ນຈະຂະຫຍາຍສູນຄະນິດຄິດໄວ Smart Match ໄປທົ່ວທຸກແຂວງໃນສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ເປົ້າໝາຍທີສອງ ແມ່ນການພັດທະນາສູນຄະນິດຄິດໄວ Smart Match ເພື່ອສັງຄົມ, ກໍຄືການແຈກຫຼັກສູດການຮຽນໃຫ້ກັບໂຮງຮຽນຕ່າງໆຢູ່ຊົນນະບົດຫ່າງໄກສອກຫຼີກ ແບບບໍ່ເສຍຄ່າໃຊ້ຈ່າຍໃດໆ. ສຳລັບໂຮງຮຽນໃດທີ່ສົນໃຈແມ່ນໃຫ້ປະຕິບັດຕາມເງື່ອນໄຂຂອງທາງສູນ, ໂດຍການຖ່າຍຮູບສະຖານທີ່ໂຮງຮຽນສົ່ງມາສູນ. ຫຼັງຈາກນັ້ນທາງສູນຈະໄດ້ປະສານສົມທົບກັບພາກສ່ວນທີ່ກ່ຽວຂ້ອງເພື່ອຂໍອະນຸມັດ. ເມື່ອໄດ້ຮັບອະນຸມັດ, ທາງສູນຈະໄດ້ລົງໄປສອນໃຫ້ເຖິງສະຖານທີ່ ພ້ອມທັງອຸປະກອນການຮຽນຈຳນວນ 50 ຊຸດ ຕອບສະໜອງໃຫ້, ໂດຍທີ່ບໍ່ໃຫ້ໂຮງຮຽນເກັບຄ່າໃຊ້ຈ່າຍກັບນັກຮຽນ, ໃຫ້ນັກຮຽນມາຮຽນຟຣີ.